ເອົາ ພີ່ນ້ອງ ມື້ນີ້ບ່າວແນວກະໄດ້ມາເຂົ້າຊ່ອງບ່າວເສີດນະທຸກຄົນນະ. ກະເອົາ ກ່ອນອື່ນກະຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ ພົບພໍ້ກັບຊ່ອງບ່າວເສີດນະທຸກຄົນນະ. ມື້ນີ້ກະໄດ້ມາເປັນແຂກໃຫ້ຊ່ອງນະທຸກຄົນນະ. ສະບາຍດີ ສະບາຍດີ ມື້ນີ້ກະບ່າວເສີດກະມາເຈີ ມາພົບມາພໍ້ກັບບ່າວແນວ. ກະເຮົາບໍ່ໄດ້ເຈີກັນດົນແລ້ວເນາະ ວ່າຊັ້ນເນາະ. ກະຫຼາຍເດືອນຢູ່ນະທຸກຄົນນະ ຕັ້ງແຕ່ຊ່ວງເທດສະການສົງການເນາະ. ຊ່ວງສົງການ ແມ່ນ. ແລ້ວມື້ນີ້ບ່າວແນວກະເດີນທາງມາກັບບ່າວເສີດ ກະເລີຍ ມື້ນີ້ບ່າວແນວຈະພາບ່າວເສີດໄປໃສມື້ນີ້? ມື້ນີ້ວ່າຈະພາໄປນີ້ແຫຼະ ບ່າວເສີດ ໄອ້ສະໜາມຫຼວງ. ອໍ ນີ້ເນາະທຸກຄົນ ມື້ນີ້ເຮົາຈະມາເວົ້າເຖິງເນາະ ກ່ຽວກັບເລື່ອງທີ່ວ່າມີກະແສເນາະ ທີ່ວ່າເຂົາເຈົ້າບໍ່ໃຫ້ເອົາຂອງຂຶ້ນໄປໃນສະຖານີລົດໄຟນະທຸກຄົນນະ. ແຕ່ວ່າເອົາຂຶ້ນໄດ້ ແຕ່ວ່າເຮົາຫ້າມເອົາໄປດື່ມນະທຸກຄົນນະ. ນີ້ ແມ່ນ ຫ້າມກິນ ຫ້າມເປີດດື່ມ ບໍ່ຊິເປັນນ້ຳອີ່ຫຍັງກໍຕາມນະ. ໂອ້ ນ້ຳກໍກິນບໍ່ໄດ້ອີກ. ແມ່ນ ນ້ຳກໍກິນບໍ່ໄດ້ ນ້ຳກວດເຮົານີ້. ແມ່ນ ບ່າວເສີດ ກໍຄືນ້ຳກົງນ້ຳກວດ ເຂົາເຈົ້າຈະບໍ່ໃຫ້ກິນເດ້ ເພາະວ່າຍ້ອນວ່າຢ້ານມັນເປື້ອນ ຢ້ານມັນເລີະນະ ເຂົາເຈົ້າກໍເລີຍບໍ່ໃຫ້ເອົານ້ຳເອົາກວດນີ້ເຂົ້າໄປກິນໃນສະຖານທີ່ລົດໄຟນະ ບ່າວເສີດ. ແຕ່ວ່າຖືຂຶ້ນໄປນີ້ໄດ້ ຖືໄດ້ ກໍເຮົາບໍ່ໄດ້ແກະເດ້ ແຕ່ຫ້າມເປີດກິນ ນະ ບ່າວເສີດນະ. ກໍຖືວ່າເປັນອີກປະສົບການໜຶ່ງທີ່ວ່າຂ້ອຍເຈີ ແລະຂ້ອຍຢາກເລົ່າໃຫ້ເຈົ້າຟັງ ເພາະມື້ນັ້ນຂ້ອຍພານ້ອງໆເຂົາມາທ່ຽວ ເຂົ້າມາໃກ້ແດ່ ຕາກ້ອງເຂົ້າມາໃກ້. ມື້ນັ້ນຂ້ອຍພານ້ອງໆເຂົາໄປທ່ຽວ ແລ້ວເຂົາເຈົ້າບອກວ່າຢ່າ ຫ້າມເອົາຂຶ້ນໄປ ຫ້າມເອົາຂຶ້ນ ແຕ່ ແມ່ນ ຫ້າມກິນ ແຕ່ວ່າ ຫ້າມເປີດກິນ. ແມ່ນ ແຕ່ວ່າຄວາມເປັນຈິງກໍຄືເຮົາສາມາດເອົາຂຶ້ນໄດ້ ແຕ່ວ່າເຮົາຫ້າມເອົາເປີດກິນ ຫຼືວ່າເປີດຮັບປະທານນະ. ເພາະສະນັ້ນເຂົາເຈົ້າໄປທ່ຽວມາ ເຈົ້າຊິຖືຂອງໄປໃສຊະ? ອ້າວ ສຸດ ໂອ້ ເຮົາຢາກນ້ຳນີ້ບາດ ຢາກນ້ຳກໍຄືຕ້ອງອົດໄວ້. ເພາະຫຍັງ? ເພາະວ່າເຂົາເຈົ້າຢ້ານມັນຢົດ ຢ້ານມັນເປື້ອນ ຢ້ານມັນເລີະ. ຫຼືວ່າເດັກນ້ອຍ ຫຼືວ່າເດັກນ້ອຍແມ່ນວ່າ ພໍ່ແມ່ຢາກກິນນ້ຳເຮັດໄດ້ຊະ? ກະຖາມວ່າແອບກິນນັ້ນແຫຼະ ອ້າວ ກໍໃຊ້ຄຳວ່າແອບຫັ້ນແຫຼະ. ຖາມວ່າຜິດກົດ ມັນກໍຕ້ອງແຫກກົດ ແລ້ວກໍວ່າເຖິງຂັ້ນວ່າຢາກແຮງອີ່ຫຼີນະ ຈະໄດ້ຮຽນ ຈະໄດ້ຮູ້ໄວ້. ແມ່ນ ເຮົາຈະໄດ້ບໍ່ຕ້ອງຊື້ຂອງຂຶ້ນລົດ. ແມ່ນ ລົດໄຟ ຂຶ້ນໄດ້ ຂຶ້ນໄດ້ ແຕ່ ຊື້ໄດ້ ແຕ່ວ່າຫ້າມເປີດ ຫ້າມກິນ ຫ້າມເປີດ ຫ້າມກິນ. ແມ່ນ. ເອົາ ສົມມຸດວ່າ ຂ້ອຍຊິຖາມເຈົ້າ ສົມມຸດເຂົາເຈົ້າໄປຫຼິ້ນໄປທ່ຽວເດ້ຊະ ເຂົາເຈົ້າຊື້ຂອງຫິ້ວມາເດ້ຊະ ເຂົາບໍ່ໃຫ້ເອົາຂຶ້ນ ເຈົ້າຊິເອົາໄປໄວ້ໃສເຈົ້າ? ແມ່ນບໍ່ລະ? ເຈົ້າສົງໄສບໍ່ລະ? ຍອມຖິ້ມແລ້ວ. ໂອ້ຍ ມັນຊິໄປຖິ້ມຈັ່ງໃດລະ? ຂອງເຈົ້າຊື້ມາ ສົມມຸດນະ ຂ້ອຍຊິສົມມຸດ ຂອງເຈົ້າຊື້ມາ 400-500 ເຈົ້າຍອມຖິ້ມບໍ່ ຂອງ 400-500? ເອົາ ຂ້ອຍຖາມເຈົ້ານີ້ ບໍ່ເຄີຍຮອດ 400-500 ແນ່ ບໍ່ເຄີຍ. ສົມມຸດນະ ຖ້າຊື້ມານີ້ ຢ່າງເຊັ່ນຂອງຂ້ອຍນີ້ ຂ້ອຍບໍ່ຖິ້ມເດ້ ຂ້ອຍຊື້ມາເປັນຂອງຂ້ອຍ ແຕ່ວ່າຂ້ອຍກໍແຄ່ທຳ ໃສ່ກະເປົາ ໃສ່ກະເປົາ. ແມ່ນ ໃສ່ກະເປົາ ຫຼືວ່າທຳໃຫ້ມັນຖືກວິທີ ກໍຄືເຮົາບໍ່ຕ້ອງແກະກິນນະ. ມື້ນີ້ບ່າວເສີດກັບບ່າວແນວກໍ ເອົ້າ ທຸກຄົນບໍ່ເວົ້າຫຍັງຫຼາຍ ໄປ ພາຂຶ້ນໄປເບິ່ງ. ບໍ່ສະຕັອບ ຂຶ້ນໄປນີ້ບ່າວເສີດ ຍ່າງໆ ນີ້ໆ ໄດ້ລະ ມາໆ ຕາກ້ອງເຂົ້າມາໃກ້ໆ. ເປັນຈັ່ງໃດບ່າວເສີດ ຕອນແລກເຈົ້າຂຶ້ນລິບຄັ້ງແລກນີ້ ຮູ້ສຶກຈັ່ງໃດ? ໂອ້ ແລກໆ ບໍ່? ເອີ ຂານີ້ຊິເລີຍລະ ມາໃໝ່ໆນະ ໃໝ່ໆ ຄັ້ງແລກໆ ອະນະ. ຕອນນີ້ຊິນແລ້ວ. ຄັ້ງແລກສັ່ນເລີຍລະ ບໍ່ຄິດວ່າຊິມີແບບຄວາມສະດວກສະບາຍແບບນີ້. ເດີມໍ ແລກໆ ບໍ່ເຄີຍເຫັນຈັກເທື່ອ ເດີມໍເລີຍ. ບໍ່ເຄີຍເຫັນຈັກເທື່ອ. ຕອນເຮັດງານໃໝ່ໆ ມາໃໝ່ໆ ຍິນຊື່ຢູ່ວ່າເດີມໍ ເດີມໍ ໄດ້ຍິນຊື່ຢູ່ ບໍ່ ໄດ້ຍິນຊື່ແຕ່ບໍ່ເຄີຍມາ ໄດ້ຍິນຊື່ແຕ່ບໍ່ເຄີຍມາ ບໍ່ເຄີຍໄປ. ເທີ ທຸກຄົນ ນີ້ນະ ບ່າວເສີດ ຂໍ້ຫ້າມຕ່າງໆນະ ຄວາມລະມັດລະວັງນະ ວ່າເຮົາຄວນລະວັງຫຍັງແດ່. ໄປ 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 ໄປ. ອັນນີ້ຄັນລື່ນ ນີ້ບ່າວເສີດ ພໍຄົນມາມັນຈະຂຶ້ນແຮງນະ. ໂອ້ ຖ້າຄົນບໍ່ມານີ້ກໍຄືມັນຈະຄ່ອຍໆໄປ ເພາະຫຍັງ? ເພາະເປັນການປະຢັດພະລັງງານນະ ບ່າວເສີດນະ. ນີ້ຄັບທຸກຄົນ ມື້ນີ້ບ່າວແນວກໍໄດ້ເຂົ້າມາຊ່ອງບ່າວເສີດ ກໍເລີຍວ່າ ໂອ້ ເພິ່ນຢາກຖາມ ຢາກຖາມຫຍັງບ່າວເສີດ? ມີແນວຢາກຖາມບໍ່? ວ່າຫັ້ນກໍໄດ້ເລົ່າໃຫ້ຟັງແລ້ວ ມີຫຍັງຢາກຖາມອີກບໍ່? ຄວາມເປັນມາຈັ່ງໃດ? ຕົງນີ້ຄືງາມ ຄືສວຍທີ່ສຸດນີ້ ປະທັບໃຈບໍ່ບ່າວເສີດ? ຖ້າປະທັບໃຈນີ້ນະ ຂ້ອຍຄິດວ່າໂຮງແຮມຕອນແລກ ຂ້ອຍມາຂ້ອຍຍັງຕົກໃຈຄືກັນ. ແມ່ນ ຄັ້ງແລກຄິດວ່າໂຮງແຮມ ຄິດວ່າໂຮງແຮມບ້ານເຮົາ. ແລະກະເຂົາເຈົ້າບອກວ່າ ສະຖານີນີ້ນີ້ ຢູ່ໃນໃຕ້ນ້ຳຂອງແມ່ນ້ຳເຈົ້າພະຍາ. ເອີ ຂ້ອຍກໍຍັງບໍ່ເຊື່ອຕອນແລກນະ. ບາດທີນີ້ຂ້ອຍລອງໄປຂຶ້ນໃນນະເບິ່ງ ລອງໄປຂຶ້ນໃນສະພານເບິ່ງນະ ເອີ ມັນກໍຈິງນະ. ຈິງບໍ່? ແມ່ນຈິງ ເຂົາເຈົ້າວ່າ ກໍຄືເປັນການຂຸດເຈາະໃຕ້ລ່າງ ຄືກັນນັ້ນແຫຼະ ຄືກັນເບິດນີ້ແຫຼະ. ມັນຄ້າຍໆເປັນລັກສະນະແບບການຂຸດເຈາະອະ ວ່າຊັ້ນ. ເຈົ້າເຄີຍໄປຫົວລຳໂພງຍັງ? ມັນຈະເຮັດໃຫ້ເຫັນໃນລະບົບການຂຸດເຈາະຕ່າງໆ ການວາງໂຄງການຕ່າງໆນະ ຂອງສະຖານີລົດໄຟຫົວລຳໂພງ ຈຸດເລີ່ມຕົ້ນຂອງການຂຸດເຈາະ ຂອງການສ້າງ. ເຮັດໄດ້ຈັ່ງໃດເນາະ? ນີ້ແຫຼະເຂົາຮຽກວ່າເທັກໂນໂລຢີທີ່ທັນສະໄໝ. ຕອນແລກຂ້ອຍຄິດວ່າຫຍັງ? ສວຍອີ່ຫຼີແມ. ຕອນແລກຂ້ອຍຄິດວ່າເປັນໂຮງແຮມ. ສະຖານີສວຍທີ່ສຸດໃນສະຖານີອື່ນ. ແມ່ນ. ອໍ ຄັກແນວວ່າບໍ່ເສີດເດ້ ຫຼາຍເນາະ. ມັນຢູ່ໃສນີ້ມີແບບນີ້? ໄວ້ ເພາະວ່າສະຖານີນະ ນີ້ໜ້າຈະເປັນສະຖານີດຽວ ແລະກໍອີກສະຖານີໜຶ່ງຢູ່ຫົວລຳໂພງ ແຕ່ວ່າອັນນັ້ນຈະເປັນການແບບອະນຸລັກກ່ຽວກັບເລື່ອງທີ່ວ່າຂຸດສ້າງເນາະ ສ້າງມາແລ້ວກໍ ເພາະຕົ້ນຢູ່ຫັ້ນມັນເປັນຕົ້ນແບບໄງ ມັນກໍຈະມີຫ້ອງລັກສະນະຄ້າຍໆກັນ ແຕ່ບໍ່ແມ່ນແບບລັກສະນະນີ້ ຈະແຕກຕ່າງກັນເລັກນ້ອຍນະ. ກໍປະມານນີ້ນະທຸກຄົນນະ ມື້ນີ້ກໍບ່າວແນວກໍຂໍອະນຸຍາດເຂົ້າຊ່ອງບ່າວເສີດເນາະ FC ບ່າວເສີດ ຖ້າຜູ້ໃດຢາກໄປຕິດຕາມບ່າວແນວກໍສາມາດໄປຕິດຕາມຊ່ອງບ່າວແນວໄດ້ ບ່າວແນວປາໄຫຼນະທຸກຄົນນະ. ແມ່ນບໍ່? ແມ່ນ ຖ້າວ່າຢາກໄປຕິດຕາມ ຝາກ FC ບ່າວເສີດເດີ ໄປຕິດຕາມຊ່ອງບ່າວແນວເນາະທຸກຄົນເນາະ. ມື້ນີ້ກໍບ່າວເສີດກັບບ່າວແນວກໍພາທຸກຄົນມາຫຼິ້ນມາທ່ຽວຢູ່ທີ່ສະຖານີສະໜາມໄຊນະ ບ່າວເສີດ ນີ້ນະທຸກຄົນນະ. ສວຍງາມເນາະ. ເອີ ຄວາມສວຍງາມ ບ່າວເສີດ ການຕົບແຕ່ງ ມີທຸກຈຸດ. ອັນນີ້ໜ້າຈະເປັນກ້ອງມັ້ງ ບໍ່ແນ່ໃຈຄືກັນ. ເປັນທຸກຈຸດ ຄ້າຍໆແບບ ຕາຕຳຫຼວດ. ແມ່ນ ຄ້າຍໆຕາຕຳຫຼວດ ມີທຸກຈຸດເລີຍ. ນີ້ ມາ ມາ ມານີ້ ບ່າວເສີດ ເຈົ້າເຫັນຫຍັງບໍ່ນະ? ຄວາມປອດໄພ ຄວາມປອດໄພມີເດ້ ເດ້ ລະບົບຄວາມປອດໄພ ລະບົບນ້ຳນັ້ນນະ ຖ້າເກີດຫຍັງຂຶ້ນເຮົາສາມາດເອົາ ແມ່ນ ຖ້າເກີດຫຍັງຂຶ້ນເຮົາເອົາໂຕນີ້ ສາມາດເອົາອອກມາສີດໄດ້ ເພາະມັນເປັນລະບົບນ້ຳ. ແຮງບໍ່? ໄມ້ແຮງແລ້ວ. ອັນນີ້ຄືຖັງດັບເພີງລະດັບຍ່ອມນະ ເປັນສາຍດັບເພີງນະ. ມີແບບນ້ອຍແບບໃຫຍ່ເນາະ. ອັນນີ້ເປັນຖັງ ອັນນີ້ຖັງດັບເພີງ ໜ້າຈະເປັນ CO2 ຫຼືເປົ່າ ບໍ່ແນ່ໃຈ. ສ່ວນອັນນີ້ເປັນສາຍນ້ຳທີ່ໄວ້ສຳລັບເວລາເກີດເພີງໄໝ້ນະ ບ່າວເສີດ. ແມ່ນ ຖືກຕ້ອງ. ເຂົາບອກຫ້າມແລ່ນ. ຖືກຕ້ອງ. ອັນນີ້ຄືລະບົບ ຫ້າມວິ່ງ. ອັນນີ້ກໍຄືໜຶ່ງນີ້ ປົດ ໜຶ່ງ ປົດ ກົດ ສາຍນະ ບ່າວເສີດ ໜ້າຈະມີສີ່ລະດັບນະ ກໍຄືດຶງ ກໍຄືດຶງສາຍຂັ້ນແລກ. ມີທຸກຈຸດອະ. ມີ ເພາະວ່າສະຖານີລະມີໝ່ອງ. ອັນນີ້ຄືເຂົາຮຽກວ່າຄວາມພ້ອມ ຄວາມພ້ອມໃນການຄວາມປອດໄພ. ຄົນໄທສຸດຍອດ. ເອີ ກະປະມານນີ້ນະທຸກຄົນນະ. ມື້ນີ້ບ່າວແນວກະກັບບ່າວເສີດກະບໍ່ມີຫຍັງຫຼາຍ ແຄ່ຢາກແວະມາທັກທາຍກັນນະທຸກຄົນ ແວະມາທັກທາຍໃຫ້ອັນນີ້ກັນນະທຸກຄົນນະ ວ່າບັນຍາກາດຢູ່ສະຖານີນີ້ເປັນຍັງໄງບ້າງນະທຸກຄົນນະ. ບໍ່ຫຼາຍເນາະມື້ນີ້ເນາະ. ນະທຸກຄົນນະ ກະປະມານນີ້ ໃຫ້ເບິ່ງລອບໆນະ ບ່າວເສີດນະ ມາຍ່າງເບິ່ງລອບໆ ເນີ້ຍ ກໍຈະມີຝຣັ່ງເຂົາເຈົ້ານະ ຝຣັ່ງເຂົາເຈົ້າກໍຖາມທາງນະ. ຝຣັ່ງນີ້ເຂົາຄືມັກຢູ່ປະເທດໄທ? ຝຣັ່ງເປັນຫຍັງຄືມັກມາແມ່ນບໍ່? ມັກມາ ເຂົາເຈົ້າມາເພາະຫຍັງ? ເພາະວັດທະນະທຳ ວັດທະນະທຳທີ່ເກົ່າແກ່ທີ່ສືບທອດກັນມາເປັນເວລາຍາວນານນະ. ປະເທດໄທນີ້ຄືມີຄວາມຊັດເຈນໃນເລື່ອງຂອງວັດທະນະທຳ ວ່າປະເທດໄທນີ້ມີມາຍາວນານ ແລ້ວມີປະຫວັດຕິສາດ ຈຶ່ງເຮັດໃຫ້ນັກທ່ອງທ່ຽວຢາກມາຊຶມຊັບ ແລະກະມີປະເພນີທີ່ດີ ກໍຄືການໄປມາລາໄຫວ້. ນີ້ຄືວັດທະນະທຳຂອງເມືອງໄທນະ ບ່າວເສີດ. ແດດກໍຍັງທົນເນາະ. ແມ່ນ. ຮ້ອນກໍຍັງທົນ. ເພາະຫຍັງ? ນັ້ນແຫຼະ ໃນທີ່ຂ້ອຍບອກຫັ້ນແຫຼະ. ຂ້ອຍຊອບປະເທດໄທ ເພາະວ່າທີ່ມາກໍຄືມາເອົາວັດທະນະທຳດີໆ ແລ້ວກໍເຂົາກໍໄປຮຽນຮູ້ທີ່ບ້ານ. ແມ່ນ. ອໍ ນີ້ຄືການມາຂອງ ຫຼືວ່າ ທີ່ເຈົ້າເຫັນຫຼາຍໆ. ແມ່ນ. ເອົາທຸກຄົນ ເອົາທຸກຄົນ ມື້ນີ້ບ່າວເສີດກັບບ່າວແນວເນາະ ກະຂໍຈົບພຽງເທົ່ານີ້ແລ້ວກັນ. ຜູ້ໃດຢາກຕິດຕາມບ່າວແນວກໍສາມາດໄປຕິດຕາມຊ່ອງທາງບ່າວແນວປາໄຫຼໄດ້ນະທຸກຄົນນະ. ຊ່ອງບ່າວເສີດ Channel. ອັນນີ້ກໍເປັນບ່າວເສີດ ເຈົ້າຂອງຊ່ອງນັ້ນເອງນະທຸກຄົນ. ມື້ນີ້ບ່າວແນວກໍຂໍອະນຸຍາດມາເຂົ້າຊ່ອງເພິ່ນນະທຸກຄົນນະ. ກໍຢ່າລືມຝາກເປັນກຳລັງໃຈໃຫ້ບ່າວແນວເດີຄັບເດີທຸກຄົນ ແລະກໍຢ່າລືມຝາກເປັນກຳລັງໃຈໃຫ້ບ່າວເສີດເນາະ ບ່າວເສີດນະ. ຄລິບນີ້ບ່າວແນວກໍຂໍກ່າວຄຳວ່າສະບາຍດີ ສະບາຍດີ ສະຫວັດດີຄັບ ສະຫວັດດີຄັບບ່າວເສີດ.